ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 10 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ທູດຈີນເຂົ້າຢ້ຽມຄຳນັບສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ໃນຕອນແລງຂອງວັນທີ 8 ມັງກອນ 2026 ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອມອບໂທລະເລກຊົມເຊີຍຈາກສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວໃນກອງປະຊຸມດັ່ງກ່າວ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ສະຫາຍທູດທີ່ໄດ້ນຳເອົາໂທລະເລກດັ່ງກ່າວມາມອບໃຫ້ຢ່າງທັນການ ແລະ ຕີລາຄາສູງຕໍ່ໂທລະເລກຊົມເຊີຍຂອງສະຫາຍເລຂາທິການໃຫຍ່ ສີ ຈິ້ນຜິງ ຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃຫ້ທູດຈີນຊາບ ແລະ ຂອບໃຈພັກຄອມມູນິດຈີນທີ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອພັກປະຊາຊົນປະຕິວັດລາວມາໂດຍຕະຫຼອດ, ລວມທັງການກະກຽມກອງປະຊຸມໃຫຍ່ຄັ້ງທີ 12. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຈະຍຶດໝັ້ນສະໜັບສະໜູນຢ່າງສະເໝີຕົ້ນສະເໝີປາຍຕໍ່ຫຼັກການປະເທດຈີນດຽວ, ສະໜັບສະໜູນສະຫາຍຈີນໃນການຮັກສາຜົນປະໂຫຍດທີ່ເປັນແກ່ນກາງຂອງຕົນ, ໂດຍສະເພາະບັນຫາໄຕ້ຫວັນ, ຊິນຈຽງ, ເຂດບໍລິຫານພິເສດຮົງກົງ, ປະກອບສ່ວນຢ່າງຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມທີ່ສະຫາຍຈີນສະເໜີອອກຕໍ່ປະຊາຄົມໂລກ, ຍິນດີຮ່ວມກັບສະຫາຍເລຂາທິການໃຫຍ່ ສີ ຈິ້ນຜິງ ເພີ່ມທະວີການນຳພາຊີ້ນຳທາງດ້ານການເມືອງ ແລະ ຍຸດທະສາດ ຕໍ່ການພົວພັນຮ່ວມມືລະຫວ່າງສອງພັກສອງລັດ ລາວ-ຈີນ ເພື່ອເສີມຂະຫຍາຍມິດຕະພາບອັນເປັນມູນເຊື້ອ, ລົງເລິກຊຸກຍູ້ຮ່ວມມືຢ່າງຮອບດ້ານ, ຊຸກຍູ້ພາລະກິດແຫ່ງການສ້າງສັງຄົມນິຍົມ ແລະ ພ້ອມກັນຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຂອງພາກພື້ນ ແລະ ໃນໂລກ. ໃນການເຂົ້າຢ້ຽມຄຳນັບ, ສະຫາຍນາງ ຟາງ ຫົງ ໄດ້ມອບໂທລະເລກຊົມເຊີຍຈາກສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃຫ້ສະຫາຍ ທອງລຸນ ສີສຸລິດ ເຊິ່ງໄດ້ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະຫາຍ ທອງລຸນ ສີສຸລິດ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ ແລະ ຜູ້ແທນກອງປະຊຸມໃຫຍ່ ແລະ ຢືນຢັນວ່າ ສະຖານທູດຈະສືບຕໍ່ປະສານສົມທົບ ແລະ ຮ່ວມມືກັບພາກສ່ວນກ່ຽວຂ້ອງຂອງລາວ, ເອົາໃຈໃສ່ຈັດຕັ້ງປະຕິບັດຄຳເຫັນສຳຄັນທີ່ເຫັນດີເປັນເອກະພາບກັນ ລະຫວ່າງການນຳສູງສຸດສອງພັກ, ສອງລັດ, ລາວ-ຈີນ, ຈີນ-ລາວ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕ້ອນຮັບການເຂົ້າຢ້ຽມຄຳນັບ ແລະ ຊົມເຊີຍຂອງຜູ້ຕາງໜ້າພິເສດຂອງສູນກາງພັກຄອມມູນິດຫວຽດນາມ. ໃນຕອນແລງຂອງວັນທີ 8 ມັງກອນ 2026 ຢູ່ທີ່ສຳນັກງານສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ເລ ຮວຍຈຸງ ເລຂາທິການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງສູນກາງພັກຄອມມູນິດຫວຽດນາມ ທີ່ເດີນທາງມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈໄປຍັງສູນກາງພັກຄອມມູນິດຫວຽດນາມ ແລະ ສະຫາຍເລຂາທິການໃຫຍ່ ໂຕເລິມ ທີ່ໄດ້ແຕ່ງຕັ້ງ ຜູ້ ຜູ້ຕາງໜ້າພິເສດ ມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຖືໂອກາດນີ້ ຝາກຄວາມຂອບໃຈຢ່າງຈິງໃຈ ໂດຍຜ່ານສະຫາຍຜູ້ຕາງໜ້າພິເສດ ໄປຍັງສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ກໍຄືປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ສົ່ງສານອວຍພອນຊົມເຊີຍ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອກອງປະຊຸມໃຫຍ່ໃນຄັ້ງນີ້ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ການມາອວຍພອນ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງຄະນະ ຖືເປັນຄະນະຜູ້ແທນຕ່າງປະເທດທຳອິດ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຖືສຳຄັນຂອງພັກຄອມມູນິດຫວຽດນາມ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ພັກ ແລະ ປະຊາຊົນລາວບັນດາເຜົ່າ, ກໍຄືຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ສະຫາຍ ທອງລຸນ ສີສຸລິດ ຍັງໄດ້ແຈ້ງໃຫ້ຊາບໂດຍສັງເຂບ ກ່ຽວກັບຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນເຫດການປະຫວັດສາດທາງດ້ານການເມືອງສັງຄົມ ອັນສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ຖືວ່າໄດ້ຮັບຜົນສຳເລັດຢ່າງຈົບງາມ. ໃນນັ້ນ, ບັນດາເອກະສານສຳຄັນຂອງກອງປະຊຸມໄດ້ຖືກຮັບຮອງເອົາຢ່າງມີຄວາມເປັນເອກະພາບສູງ, ໂດຍສະເພາະແມ່ນໂຄງການການເມືອງສະບັບທີ 3 ຂອງພັກ ໄດ້ດຳເນີນການປ່ອນບັດເລືອກເອົາຄະນະບໍລິຫານງານສູນກາງພັກສະໄໝທີ 12. ໃນນັ້ນ, ກຳມະການສູນກາງພັກສົມບູນຈຳນວນ 73 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ. ສະຫາຍ ເລ ຮວຍຈູງ ໄດ້ຕາງໜ້າໃຫ້ສະຫາຍເລຂາທິການໃຫຍ່ ໂຕເລິມ ແລະ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສະແດງຄວາມຊົມເຊີຍສະຫາຍ ທອງລຸນ ສີສຸລິດ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວອີກໜຶ່ງສະໄໝ, ເຊິ່ງສະແດງໃຫ້ເຫັນເຖິງຄວາມໄວ້ວາງໃຈຢ່າງເລິກເຊິ່ງຂອງທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ຕໍ່ການປະກອບສ່ວນອັນໃຫຍ່ຫຼວງ, ສະຕິປັນຍາ ແລະ ຄວາມມຸ່ງມາດປາດຖະໜາຂອງສະຫາຍເລຂາທິການໃຫຍ່ຕະຫຼອດໄລຍະທີ່ຜ່ານມາ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນເຫດການການເມືອງທີ່ສຳຄັນ, ມີຄວາມໝາຍເລິກເຊິ່ງຕໍ່ກັບພາລະກິດສ້າງສາ ແລະ ພັດທະນາປະເທດຊາດຂອງລາວ, ກໍຄືຕໍ່ການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ ເປັນຂີດໝາຍຂອງບາດກ້າວພັດທະນາໃໝ່ຂອງການປະຕິວັດລາວ, ຢືນຢັນກຳລັງແຮງອັນໃຫຍ່ຫຼວງຂອງກ້ອນກຳລັງມະຫາສາມັກຄີທົ່ວປວງຊົນ, ແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການ ແລະ ສືບທອດ ເພື່ອເປົ້າໝາຍປົກປັກຮັກສາ ແລະ ສ້າງສາພັດທະນາປະເທດລາວໃຫ້ໝັ້ນຄົງ, ເຂັ້ມແຂງ ຕາມທິດທາງສັງຄົມນິຍົມ. ໃນໂອກາດເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ສະຫາຍ ເລ ຮວຍຈູງ ຍັງໄດ້ພົບປະກັບສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ເພື່ອເປັນການສະແດງຄວາມຊົມເຊີຍທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ຖືກເລືອກເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ປຶກສາຫາລືແຜນການຮ່ວມມືໃນຕໍ່ໜ້າ. ທ່ານຜູ້ຊົມ, ອົງຄະນະພັກ ແລະ ຊາວນະຄອນຫຼວງວຽງຈັນ ໂຮມຊຸມນຸມໃຫຍ່ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 9 ມັງກອນ 2026 ທີ່ຫໍວັດທະນະທຳແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍຄະນະບໍລິຫານງານສູນກາງພັກສະໄໝທີ 12, ອົງຄະນະພັກ ແລະ ຊາວນະຄອນຫຼວງວຽງຈັນ. ພິທີໂຮມຊຸມນຸມໃຫຍ່ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນດ້ວຍບັນຍາກາດແຫ່ງຄວາມປີຕິຊົມຊື່ນ, ຊົມເຊີຍ ແລະ ການສະແດງສິລະປະວັນນະຄະດີຢ່າງຄຶກຄື້ນມ່ວນຊື່ນ. ໃນພິທີ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕາງໜ້າປະຊາຊົນລາວໃນທົ່ວປະເທດ ກ່າວສະແດງຄວາມຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງສຸດອົກສຸດໃຈ. ກອງປະຊຸມໃຫຍ່ຄັ້ງນີ້ ກໍແມ່ນເຫດການການເມືອງໜຶ່ງທີ່ສຳຄັນ ໃນຂະບວນວິວັດແຫ່ງການກຳເນີດ, ເຕີບໃຫຍ່ ແລະ ຂະຫຍາຍຕົວຂອງພັກເຮົາຕະຫຼອດໄລຍະ 70 ປີຜ່ານມາ, ທັງຍັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວໃນໄລຍະໃໝ່. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ 11 ຂໍ້, ໂຄງການການເມືອງສະບັບນີ້ ຖືເປັນບາດກ້າວເດີນ, ເປັນພື້ນຖານໃຫ້ແກ່ການສ້າງບາດລ້ຽວທີ່ໜັກແໜ້ນ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກ ໃນພາລະກິດບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ເຊິ່ງໄດ້ຕີລາຄາຢ່າງສັງລວມ ການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄືພັກນຳພາ ເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມໃນສາມໄລຍະຄື ໄລຍະນຳພາພາລະກິດປົດປ່ອຍຊາດ, ປົກປັກຮັກສາ, ສ້າງສາປະເທດຊາດ ແລະ ນຳພາພາລະກິດປ່ຽນແປງໃໝ່, ຍົກໃຫ້ເຫັນບັນດາບົດຮຽນ ແລະ ບັນຫາທີ່ເປັນລັກສະນະກົດເກນຂອງການປະຕິວັດລາວຫົກປະການ, ບົນຈິດໃຈເນື້ອໃນກອງປະຊຸມໃຫຍ່ທີ່ກຳນົດອອກໃນທິດທາງ, ໜ້າທີ່ຕົ້ນຕໍພວກເຮົາຕ້ອງເອົາໃຈໃສ່ເພີ່ມທະວີມານະຈິດປະຕິວັດຂອງທົ່ວພັກ, ທົ່ວປວງຊົນ, ເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ ແລະ ສົມທົບກັບກຳລັງແຮງຂອງຍຸກສະໄໝ ເພື່ອສູ້ຊົນພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດກຳລັງພັດທະນາ, ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ ໃນໄລຍະແຕ່ປີ 2026 ເຖິງ 2035. ສືບຕໍ່ດຳເນີນການສ້າງ, ປັບປຸງ ແລະ ຍົກລະດັບບັນດາປະຖົມປັດໄຈຕົ້ນຕໍ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານໃນການພັດທະນາ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຍຸຕິທຳ, ອົງການລັດປະຕິບັດພາລະບົດບາດ, ໜ້າທີ່ຕາມກົດໝາຍຢ່າງເຂັ້ມແຂງ, ມີປະສິດທິພາບ, ຍົກສູງຄວາມສາມາດໃນການຄຸ້ມຄອງມະຫາພາກຂອງສູນກາງ ແລະ ຄວາມເປັນເຈົ້າການຂອງທ້ອງຖິ່ນ, ການພັດທະນາເສດຖະກິດສັງຄົມມີຈຸດສຸມ, ມີຄຸນນະພາບ, ໜັກແໜ້ນຕາມທິດສີຂຽວ ແລະ ຍືນຍົງ, ເສດຖະກິດມະຫາພາກມີສະຖຽນລະພາບ, ຄວບຄຸມເງິນເຟີ້, ຫຼຸດຜ່ອນພາລະໜີ້ສິນສາທາລະນະ, ລັດວິສາຫະກິດເປັນກຳລັງແຮງຮ່ວມກັບພາກສ່ວນເສດຖະກິດອື່ນໆ ໃນພື້ນຖານເສດຖະກິດແຫ່ງຊາດ, ພັດທະນາແຫຼ່ງຊັບພະຍາກອນມະນຸດທີ່ມີຄວາມສາມາດໃຫ້ແກ່ການພັດທະນາເພີ່ມຂຶ້ນ, ຍົກສູງຄຸນນະພາບຊີວິດຂອງປະຊາຊົນ, ຍູ້ແຮງການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ການຫັນເປັນດິຈິຕອນໃນຂົງເຂດຕ່າງໆ. ການພັດທະນາມີຄວາມກົມກຽວ, ສົມດຸນ, ຫຼຸດຜ່ອນຄວາມສ່ຽງຈາກໄພທຳມະຊາດ ແລະ ຮັບມືກັບການປ່ຽນແປງຂອງດິນຟ້າອາກາດຢ່າງມີປະສິດທິຜົນ, ເຊື່ອມໂຍງ, ເຊື່ອມຈອດກັບປະເທດໃກ້ຄຽງ, ພາກພື້ນ ແລະ ສາກົນ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳເປັນກ້າວໆ. ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ຊຶ່ງປະກອບດ້ວຍກຳມະການສົມບູນຈຳນວນ 73 ສະຫາຍ, ຍິງ 12 ສະຫາຍ ແລະ ກຳມະການສຳຮອງຈຳນວນ 15 ສະຫາຍ, ຍິງສອງສະຫາຍ. ກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ. ເລຂາທິການສູນກາງພັກຈຳນວນ 11 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະພາບສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ໄດ້ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາ ແລະ ຮອງປະທານຄະນະກວດກາສູນກາງພັກຈຳນວນຫົກສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງ. ພວກເຮົາຂໍສະແດງຄວາມສະໜັບສະໜູນ ແລະ ຊົມເຊີຍຢ່າງສຸດອົກສຸດໃຈ. ຈາກນັ້ນ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ບັນດາສະຫາຍກຳມະການກົມການເມືອງສູນກາງພັກ ກໍຂຶ້ນຮັບກະຕ່າດອກໄມ້ຈາກອົງຄະນະພັກນະຄອນຫຼວງວຽງຈັນ ເພື່ອສະແດງຄວາມຊົມເຊີຍ. ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຖະແຫຼງຂ່າວຜົນສຳເລັດຂອງກອງປະຊຸມໃນຄັ້ງນີ້ ພາຍຫຼັງດຳເນີນເປັນເວລາ 3 ວັນ ດ້ວຍຜົນສຳເລັດອັນຈົບງາມ. ຕອນບ່າຍວັນທີ 8 ມັງກອນ 2026 ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນສຳເລັດຂອງກອງປະຊຸມ ພາຍຫຼັງທີ່ດຳເນີນມາເປັນເວລາ 3 ວັນ, ໂດຍມີຜູ້ແທນທັງໝົດ 835 ສະຫາຍ, ຍິງ 123 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດທັງໝົດ 421,865 ສະຫາຍ, ພ້ອມນັ້ນມີແຂກຖືກເຊີນຈຳນວນ 391 ສະຫາຍ, ລວມມີຜູ້ເຂົ້າຮ່ວມກອງປະຊຸມໃຫຍ່ທັງໝົດ 1,226 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການທາງດ້ານການເມືອງ, ສັງຄົມ ອັນສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ພາຍໃຕ້ບັນຍາກາດສ້າງສັນ, ມີຄວາມຮັບຜິດຊອບສູງ ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ໄດ້ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ທີ່ສະເໜີໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ຊຶ່ງເປັນເອກະສານສຳຄັນທີ່ກຳນົດທິດທາງພື້ນຖານໃຫ້ແກ່ການວາງຍຸດທະສາດ ວິໄສທັດຂອງພັກ. ໂຄງການການເມືອງສະບັບນີ້ໄດ້ຕີລາຄາການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄືການນຳພາເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ຊຶ່ງໄດ້ແບ່ງອອກເປັນສາມໄລຍະ. ພັກນຳພາພາລະກິດປົດປ່ອຍຊາດ, ພັກນຳພາພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ພັກນຳພາພາລະກິດປ່ຽນແປງໃໝ່. ພ້ອມກັນນັ້ນໄດ້ຍົກເຫັນບົດຮຽນທີ່ມີລັກສະນະເປັນກົດເກນຂອງການປະຕິວັດລາວຫົກປະການ. ພ້ອມນັ້ນຍັງໄດ້ວາງຈຸດໝາຍຮອດປີ 2025 ເມື່ອວັນສ້າງຕັ້ງພັກເຮົາຄົບຮອບ 100 ປີ, ແມ່ນສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາ ທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ແມ່ນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ເປັນແຜນງານໂຄງການລະດັບຊາດ, ລວມທັງຂອບການລົງທຶນສຳລັບໂຄງການເຫຼົ່ານັ້ນ. ໃນນັ້ນໄດ້ກຳນົດອອກເປັນຫົກເປົ້າໝາຍໃຫຍ່ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາກົດລະບຽບພັກສະໄໝທີ 12 ເພື່ອໃຫ້ສອດຄ່ອງຮອງຮັບກັບການຈັດຕັ້ງປະຕິບັດແນວທາງການເມືອງຂອງພັກ, ຊຸກຍູ້ວຽກງານກໍ່ສ້າງພັກ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ມີຄວາມສາມາດພຽງພໍໃນການນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່, ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຕີລາຄາສູງຕໍ່ກັບຄວາມບາກບັ່ນພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນອັນປະເສີດຂອງພັກ ໃນການເພີ່ມທະວີຄວາມສາມັກຄີເປັນເອກະພາບຢູ່ພາຍໃນພັກ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ດຳເນີນການປັບປຸງ, ດັດແປງກົນໄກການນຳພາຊີ້ນຳຂອງສູນກາງພັກ ແລະ ຄະນະພັກແຕ່ລະຂັ້ນ, ປຸກລະດົມທົ່ວພັກ ແລະ ທົ່ວປວງຊົນເຂົ້າຮ່ວມການຈັດຕັ້ງປະຕິບັດແນວທາງການເມືອງຂອງພັກໃຫ້ມີຜົນສຳເລັດ. ກອງປະຊຸມໃຫຍ່ຂອງພວກເຮົາຄັ້ງນີ້ ຍັງໄດ້ເປັນເອກະສັນເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍກຳມະການສົມບູນ 73 ສະຫາຍ ແລະ ກຳມະການສຳຮອງ 15 ສະຫາຍ ເພື່ອເປັນແກ່ນສານນຳພາທົ່ວປວງພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ, ສ້າງບາດກ້າວບຸກທະລຸໃນການສ້າງການຫັນປ່ຽນທີ່ແຂງແຮງໃນການພັດທະນາ ແລະ ພາປະເທດຊາດກ້າວຂຶ້ນຢ່າງໜັກແໜ້ນຕໍ່ໄປ. ໃນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຍັງໄດ້ເປັນເອກະພາບສູງ ເລືອກຕັ້ງຄະນະກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິກ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມກັນນັ້ນກໍໄດ້ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຍັງໄດ້ເລືອກຕັ້ງປະທານ, ບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ວັນໄຊ ພອງສະຫວັນ ເປັນປະທານ. ໃນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະພາບເລືອກຕັ້ງກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ພ້ອມນັ້ນ ໄດ້ເລືອກເອົາສະຫາຍ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມໄດ້ເລືອກປະທານບັນດາຮອງປະທານຄະນະກວດກາສູນກາງພັກ ປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ວັນໄຊ ພອງສະຫວັນ ເປັນປະທານ. ກອງປະຊຸມໄດ້ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍ ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ນຳພາມະຫາຊົນປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ປາກົດຜົນເປັນຈິງ. ພ້ອມນີ້ ຮຽກຮ້ອງມາຍັງພະນັກງານ, ນັກຮົບ, ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນ ແລະ ພີ່ນ້ອງເຊື້ອຊາດລາວທີ່ຮັກຊາດ, ທີ່ດຳລົງຊີວິດ ແລະ ທຳມາຫາກິນຢູ່ຕ່າງປະເທດ, ຈົ່ງເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍມານະຈິດບາກບັ່ນບຸກບືນເຂົ້າໃສ່ການປະຕິບັດໜ້າທີ່, ທຳມາຫາກິນ ແລະ ສ້າງສາບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ມາເລເຊຍເພີ່ມທະວີການປັບໃໝຕໍ່ຜູ້ທີ່ລະເມີດການຖິ້ມຂີ້ເຫຍື້ອຊະຊາຍ. ເມື່ອບໍ່ດົນມານີ້, ອຳນາດການປົກຄອງລັດໂຢໂຢປະ ມາເລເຊຍ ອອກແຈ້ງເຕືອນວ່າ ຜູ້ທີ່ລະເມີດຕໍ່ການຖິ້ມຂີ້ເຫຍື້ອຢູ່ຕາມສະຖານທີ່ທີ່ສາທາລະນະ ຈະຕ້ອງປະເຊີນໜ້າກັບການລົງໂທດທີ່ເຄັ່ງຄັດກວ່າເກົ່າ, ນັບທັງຄົນຕ່າງປະເທດ. ໂດຍອີງຕາມບໍລິສັດການຄຸ້ມຄອງທາດເສດເຫຼືອ ແລະ ອະນາໄມສາທາລະນະມາເລເຊຍໃຫ້ຮູ້ວ່າ ນັບແຕ່ຕົ້ນປີ 2026 ນີ້ເປັນຕົ້ນໄປ, ທຸກຄົນທີ່ຖິ້ມຂີ້ເຫຍື້ອຊະຊາຍ ອາດຖືກປັບໃໝເປັນເງິນ 2,000 ລິງກິດ ຫຼື ປະມານ 12 ລ້ານກີບ ແລະ ຕ້ອງອອກແຮງງານເພື່ອສ່ວນລວມຢ່າງໜ້ອຍ 12 ຊົ່ວໂມງ ໃນເວລາບໍ່ເກີນ 6 ເດືອນ. ໃນກໍລະນີບໍ່ປະຕິບັດຕາມຄຳສັ່ງດັ່ງກ່າວ, ການລົງໂທດອາດເພີ່ມຂຶ້ນສູງເຖິງ 10,000 ລິງກິດ. ຄົນຕ່າງປະເທດກໍບໍ່ໄດ້ຮັບການຍົກເວັ້ນ ແລະ ຕ້ອງເຂົ້າຮັບການຕັດສິນຈາກສານຖືກຕ້ອງຕາມກົດໝາຍ, ນັບທັງເວລາທີ່ໄດ້ເດີນທາງອອກຈາກມາເລເຊຍ. ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວສີຂຽວ ຕິດພັນກັບການກະເສດ. ປັດຈຸບັນຢູ່ຫຼາຍເຂດຊົນນະບົດຂອງສາທາລະນະລັດສັງຄົມນິຍົມຫວຽດນາມ, ການເຮັດກະສິກຳສີຂຽວກຳລັງເປັນກຸນແຈສຳຄັນ ເປີດທິດທາງຂະຫຍາຍການທ່ອງທ່ຽວແບບໝັ້ນຄົງໃໝ່ ຈາກບັນດາຜະລິດຕະພັນການກະເສດ ໂອຄອຟ ໄປຈົນເຖິງຮູບແບບການທ່ອງທ່ຽວຊຸມຊົນ ຕິດພັນກັບວິຖີຊີວິດການເປັນຢູ່ຂອງປະຊາຊົນ ແລະ ການກະເສດ. ບໍ່ພຽງແຕ່ສ້າງລາຍຮັບເທົ່ານັ້ນ, ແຕ່ຍັງເປັນການອະນຸລັກສີສັນວັດທະນະທຳຕື່ມອີກ. ຕົວຢ່າງຢູ່ແຂວງຫຼາຍເຈົ້າ, ທ້ອງຖິ່ນນີ້ໄດ້ມີການຂຸດຄົ້ນທ່າແຮງບົ່ມຊ້ອນທີ່ມີຢູ່ແລ້ວໃຫ້ກາຍເປັນທ່າແຮງຂະຫຍາຍຕົວສີຂຽວ ແລະ ໝັ້ນຄົງ ດ້ວຍຄວາມສວຍສົດງົດງາມຂອງທຳມະຊາດ. ອ່າວປາໂຄມ, ຕາແສງຝາໝູ, ແຂວງຫຼາຍເຈົ້າ ເຄີຍໄດ້ຮັບການຂະໜານນາມວ່າ ເປັນອ່າວຮາລອງຂະໜາດນ້ອຍ ຢູ່ກາງເຂດຕາເວັນຕົກສຽງເໜືອ, ເຊິ່ງປັດຈຸບັນ ບັນດາໝູ່ບ້ານຢູ່ເຂດນີ້ກຳລັງກາຍເປັນແຫຼ່ງດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ. ນອກນັ້ນ, ວັດທະນະທຳດ້ານອາຫານຢູ່ເຂດນີ້ກໍອຸດົມສົມບູນ, ມີນັກທ່ອງທ່ຽວຫຼາຍຄົນກ່າວວ່າ, ຂ້າພະເຈົ້າຮູ້ສຶກປະທັບໃຈເມື່ອໄດ້ຂີ່ເຮືອທ່ອງທ່ຽວເທິງອ່າວນີ້, ໄດ້ເຫັນທັດສະນີຍະພາບ ພູຜາ, ປ່າໄມ້ທີ່ຂຽວສົດງົດງາມ, ພ້ອມທັງໄດ້ປ່ອຍຕົນເອງເຂົ້າໄປກັບທຳມະຊາດ. ພວກຂ້າພະເຈົ້າເຫັນວ່າຢູ່ທີ່ນີ້ມີຄວາມປະທັບໃຈຫຼາຍຢ່າງ ແລະ ຫວັງວ່າຈະມີໂອກາດກັບຄືນມາອີກ. ທ່ານ ເຈິນ ເມັງຮຸງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຫຼາຍເຈົ້າ ກ່າວວ່າ, ປັດຈຸບັນແຂວງກຳລັງສຸມໃສ່ການພັດທະນາການທ່ອງທ່ຽວໄລຍະປີ 2026 ຫາ 2030 ແລະ ທິດທາງກ້າວສູ່ປີ 2035. ໃນນັ້ນສືບຕໍ່ບັນດາວຽກງານການອະນຸລັກ ແລະ ຜັນຂະຫຍາຍສີສັນວັດທະນະທຳຊົນເຜົ່າ ຕິດພັນກັບການພັດທະນາການທ່ອງທ່ຽວຊຸມຊົນ ພິເສດແມ່ນສູ້ຊົນຮອດປີ 2030 ແມ່ນຈະກໍ່ສ້າງແຂວງຫຼາຍເຈົ້າໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ປອດໄພ, ດຶງດູດນັກທ່ອງທ່ຽວແບບມີເອກະລັກສະເພາະ, ເປັນມິດກັບສິ່ງແວດລ້ອມຕື່ມອີກ. ລາຊະອານາຈັກໄທເພີ່ມທະວີການດຶງດູດນັກທ່ອງທ່ຽວສາກົນ. ຂະແໜງການທ່ອງທ່ຽວຂອງລາຊະອານາຈັກໄທເປີດເຜີຍຈະບັນລຸເປົ້າໝາຍຄັ້ງໃຫຍ່ໃນເທດສະການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ 2026 ພາຍຫຼັງທີ່ໄດ້ຕ້ອນຮັບນັກທ່ອງທ່ຽວສາກົນບັນລຸຫຼາຍກວ່າ 20 ລ້ານເທື່ອຄົນ ແລະ ນັກທ່ອງທ່ຽວພາຍໃນປະເທດຫຼາຍກວ່າ 10 ລ້ານເທື່ອຄົນ. ໃນປີ 2026 ລາຊະອານາຈັກໄທໄດ້ວາງເປົ້າໝາຍການດຶງດູດນັກທ່ອງທ່ຽວສາກົນໃຫ້ບັນລຸເຖິງ 36.7 ລ້ານເທື່ອຄົນ ເພື່ອສ້າງລາຍຮັບລວມຈາກການທ່ອງທ່ຽວ ຄາດວ່າຈະບັນລຸຫຼາຍກວ່າ 2,800 ຕື້ບາດ. ໃນປັດຈຸບັນ, ລາຊະອານາຈັກໄທກຳລັງສຸມໃສ່ການໂຄສະນາການທ່ອງທ່ຽວດ້ານຄວາມສັດທາເຫຼື້ອມໃສ, ການພັກຜ່ອນຟື້ນຟູສຸຂະພາບ, ອາຫານການກິນ ແລະ ອື່ນໆຕື່ມອີກ. ມາປິດທ້າຍທີ່ຂ່າວດີ, ນັກເຕະບານເຍົາວະຊົນລາວກຽມພ້ອມໄວ້. ສະຫະພັນບານເຕະແຫ່ງຊາດລາວຈະເປີດການຄັດເລືອກນັກກິລາທົ່ວປະເທດເຂົ້າສູນຈຳປີຈຳປາ ປະຈຳປີ 2026 ເຊິ່ງສະຫະພັນບານເຕະແຫ່ງຊາດລາວໄດ້ປະກາດເຖິງພໍ່ແມ່ຜູ້ປົກຄອງ ແລະ ນັກກິລາເຕະບານເຍົາວະຊົນທົ່ວປະເທດໃຫ້ຊາບວ່າ ໃນມໍ່ໆນີ້ ສະຫະພັນບານເຕະແຫ່ງຊາດຈະເປີດຄັດເລືອກນັກກິລາທີ່ມີພອນສະຫວັນຫ້າວຫັນໃນການຝຶກຊ້ອມ ແລະ ມີລະບຽບວິໄນ ເພື່ອໄດ້ສິດເຂົ້າເປັນນັກກິລາປະຈຳສູນຈຳປີຈຳປາ 2026. ເງື່ອນໄຂນັກກິລາທີ່ສະໝັກຄັດເລືອກຕ້ອງເກີດລະຫວ່າງປີ ຄ.ສ. 2010 ຫາ 2011. ໄລຍະການຄັດເລືອກຢູ່ນະຄອນຫຼວງວຽງຈັນ ວັນທີ 23 ຫາວັນທີ 25 ມັງກອນ 2026, ຢູ່ແຂວງຈຳປາສັກ ວັນທີ 28 ຫາ 31 ມັງກອນ 2026, ແຂວງສາລະວັນ ວັນທີ 1 ຫາວັນທີ 4 ກຸມພາ 2026, ແຂວງຄຳມ່ວນ ວັນທີ 5 ຫາວັນທີ 8 ກຸມພາ 2026 ແລະ ແຂວງຫຼວງນ້ຳທາ ວັນທີ 12 ຫາວັນທີ 16 ກຸມພາ 2026. ພາຍຫຼັງສຳເລັດການຄັດເລືອກ ຈະເລີ່ມຝຶກແອບພ້ອມກັນ ເລີ່ມວັນທີ 1 ມີນາ 2026 ເປັນຕົ້ນໄປ. ທ່ານຜູ້ຊົມ, ມາຮອດນີ້ຂ່າວທ່ຽງຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ.